ຫົວເກັບປູ ເຮົາກະໄດ້ລະ ຄືຈັ່ງຊີ້ ຈັ່ງຊີ້ນີ້ ຫອຍຈູບ ຫອຍຈູບກໍຫຼາຍເດ້ ຫອຍກິນເຂົ້າ. ມື້ນີ້ຢາກກິນກ້ອຍຫອຍ ກໍເລີຍວ່າມາເກັບຫອຍ ເອົາ. ເລີ່ມຊິໄດ້ກິນປາຂ້ອນ ຈັກໜ້ອຍນີ້ກະເຮັດເຂົ້າຫຼາມເຂົ້າໃໝ່ ກິນແຈ່ວເຂົ້າ ງາມໆ ນີ້ ຫອຍຕົວໃຫຍ່ ເດ້ໆໆ ລູກ ບັກຫຼາຍໆ ນີ້ ເຫັນບໍ່? ຢູ່ແຖວຕີນເຈົ້າພຸ້ນນະ ບັກຫຼາຍໆ ນີ້ນະ. ນີ້ແຈ່ວ ນີ້ ຢູ່ຊຸມດຽວ ນີ້ໂຕໃຫຍ່ນະ ນີ້ແຈ່ວນະ ອ້າຍ ຢູ່ໃນມັນແຮງຫຼາຍ ອ້າຍ. ໂອ້ຍ ຕົກຂາບໍ່ຂຶ້ນ ຕົກຂາບໍ່ຂຶ້ນ ຂີ້ຕົມ ນີ້ມັນຢູ່ນຳ ອັນນີ້ຂອງເດືອນ ແມ່ບອກວ່າໃສ່ເກີບ ຄືເຕະກັບຊີມັງ ເອີ ເຕະກັບຊີມັງ ຢູ່ໃນພຸ້ນນະ ໂຕໃຫຍ່ ໃຫຍ່ເລີຍ ໂຕໃຫຍ່ເລີຍ ໄປ ເອົາຢູ່ໃນ. ສີຂາວກວ່ານີ້ ມັນບໍ່ເຫັນ ບໍ່ ໂຕໃຫຍ່ ເນົ່າບໍ່? ປາ ໂຕສອງມັນ ອະໄລເນ່ຍ. ອັນນີ້ກໍຂຸດມາ ໃຫ້ມັນຖອນກ່ອນ ໃສ່ຫຼາຍວະ ໂອ້ຍ ຂຸດໝົດລະ ຂຸດລະກໍບໍ່ເຫັນແລ້ວເນາະ ຄ່ອຍໆ ນີ້ ບໍ່ເຫັນໝົດເລີຍ ກີ້ບັກຫຼາຍໆ ແມ່ນບໍ່? ຢູ່ບ້ານເຮົາຢ່າງຫຍັງກໍໄດ້ກິນ ຫອຍກໍກ້ອຍຫອຍ ເຮັດກ້ອຍຫອຍແຊບໆ ຫົວຫອຍໃໝ່ໆເລີຍ ຊື້ຕະຫຼາດນີ້ມັນກໍຍັງບໍ່ໄດ້ສົດປານໃດ ແຕ່ວ່າອັນນີ້ເກັບເອົາໃໝ່ໆເລີຍ ຫັ້ນເດ້ ເກັບໃສ່ ມາບໍ່ທັນປາຂ້ອນເນາະ ນ້ອງຫັ້ນນະ ເພິ່ນກໍໄດ້ປາຊິວ ໄດ້ປາຊິວມາກ້ອຍແລ້ວເດ້. ໄດ້ນ້ອງເດ້ ເອີ ນ້ອງເບິ່ງ ເປັນຫົວໝົດເດ້ ມັນກໍໄດ້ ເອົາ ຄັນມາໄວ ຄັນມາກ່ອນໜ້ານັ້ນ ມັນຂຸ່ນໝົດລະ ມັນບໍ່ເຫັນ ມັນຫຼາຍໆໜຶ່ງ ຕອນຊິຂ້າມມາ. ກໍຊິໄດ້ຕົ້ມສອງເທື່ອ ເອົາໝໍ້ຕິດນະ ເກັບມາ ຫຼາຍເຕີບ ກໍແຮງງາມໆ. ເອົາໄປເດີ ຕົ້ມຫອຍ ເຮັດກ້ອຍຫອຍ ແກງສົ້ມ ກິນກັນເດີ. ກ້ອຍຫອຍ ກ້ອຍຫອຍ ປົ່ນປາດຸກໃສ່ປາຄໍ່ ເປັນຕົ້ມຫອຍເນາະ ກິນກັບຜັກຂະແຍງ.